ຖ້າທ່ານຜູ້ຊົມຜູ້ໃດສົນໃຈຢາກມາທ່ຽວເມືອງເຟືອງ, ບ້ານຜາສັງ ແລະ ຜາສັງຢູ່ບ່ອນນີ້, ຂໍເຊີນພີ່ນ້ອງມາເລີຍ. ຖ້າຜູ້ໃດມັກຜະຈົນໄພ ຫຼື ມັກໄຕ່ເຂົາ, ມັກປີນພູເຂົາ, ມັກໄຕ່ເຂົາ, ຂໍເຊີນພີ່ນ້ອງມາເລີຍ. ແຕ່ຈະຂໍບອກພີ່ນ້ອງວ່າ ກ່ອນພີ່ນ້ອງຈະມາ ຂໍພີ່ນ້ອງເອົານ້ຳມາຫຼາຍໆ ແລ້ວກິນ ເພື່ອເວລາຂຶ້ນຜາຂຶ້ນພູເຂົາມັນເມື່ອຍ. ດັ່ງນັ້ນ ພີ່ນ້ອງຈຶ່ງບໍ່ເມື່ອຍ. ຄືຂ້າພະເຈົ້າເນາະ ໄດ້ເອົານ້ຳກາຫົວເສືອມາຕິດນຳ ເພາະວ່າມັນເມື່ອຍແຫຼະ. ກາຫົວເສືອ ແມ່ນແລ້ວ. ເຮົາຍັງບໍ່ມີສະປອນເຊີ. ສະປອນເຊີກະສະປອນເຊີໄປກ່ອນນະ. ຂ້າພະເຈົ້າຈະໃຫ້ທ່ານຜູ້ຊົມໄດ້ຮັບບັນຍາກາດຊັ້ນເທິງ ຄ້າຍໆເໝືອນກັບເມືອງສະຫວັນ ທ່ານຜູ້ຊົມ. ຄ້າຍໆກັບເມືອງສະຫວັນເລີຍ. ເອົາອີກເທື່ອໜຶ່ງບໍ່? ເອົາອີກຫັ້ນແຫຼະ. ເພາະວ່າມານີ້ກະ ເວລາມາຮອດນີ້ ໄປຮອດນີ້ກໍມຸມຈະປ່ຽນ ຈັບເລນຈອດໝົດແລ້ວກະຕັດໄປພຸ້ນ. ສະບາຍດີ. ຖ່າຍໃຫ້ສາລະຄະດີເດີ. ຂ້ອຍຍັງບໍ່ຢາກຖ່າຍ. ເຂົາບໍ່ຢາກຖ່າຍດອກ. ຫ້າ ສີ່ ສາມ ສອງ. ທ່ານຜູ້ຊົມ, ຕອນນີ້ລາຍການຂອງ Adventurous Gaming ພວກເຮົາໄດ້ນຳພາທ່ານຜູ້ຊົມມາທີ່ຜາທໍ່ນອກຄຳ. ຜາທໍ່ນອກຄຳນີ້ເປັນພູຜາທີ່ສວຍສົດງາມຂອງໝູ່ບ້ານນີ້. ຊຶ່ງເປັນຜາທີ່ງົດງາມ ແລະ ອັດສະຈັນອີ່ຫຼີ, ຊຶ່ງມີເລື່ອງເລົ່າລືກັນ ເປັນຈັ່ງໃດນັ້ນ ໄປສອບຖາມປະຊາຊົນທາງບ້ານນີ້ເລີຍ. ຕາມຂ້າພະເຈົ້າມາເລີຍ. ເລົ່າໃຫ້ຟັງວ່າຜູ້ໃດເວົ້າ ເລົ່າ ເລົ່າເລີຍ. ຫ້າ ສີ່ ສາມ ສອງ. ທ່ານຜູ້ຊົມ, ສຳລັບລາຍການ Adventure ຂອງພວກເຮົາ ສຳລັບອາທິດນີ້ ມາຮອດຊ່ວງສຸດທ້າຍຂອງລາຍການ. ໂອເຄ ເອົາມາໃໝ່. ຫ້າ ສີ່ ສາມ ສອງ. ທ່ານຜູ້ຊົມ, ສຳລັບລາຍການ Adventure Screen ຂອງພວກເຮົາ ມາເຖິງຊ່ວງສຸດທ້າຍແລ້ວ. ດັ່ງນັ້ນ ຖ້າທ່ານຜູ້ຊົມຜູ້ໃດສົນໃຈຢາກມາທ່ຽວເມືອງເຟືອງ, ເມືອງທີ່ສວຍງາມ, ເມືອງຊາ ຫຼືວ່າຜາທໍ່ນໍຄຳ, ກໍເຊີນມາທ່ຽວເມືອງເຟືອງໄດ້ເລີຍ, ຜາທໍ່ນໍຄຳ. ບໍ່ ບໍ່ ບໍ່ເອົາຈັ່ງຊີ້. ມາຮອດຊ່ວງສຸດທ້າຍຂອງລາຍການແລ້ວ, ຊ່ວງສຸດທ້າຍຂອງເຮົາ, ເຮົາໄດ້ນຳພາທ່ານຜູ້ຊົມມາທີ່ຜາທໍ່ນໍຄຳ. ແລ້ວກໍແນະນຳໄປ. ໂອເຄ ກໍ ຊ່ວງສຸດທ້າຍຂອງລາຍການ ເຮົາມາຮອດຜາທໍ່ນໍຄຳ. ຢູ່ຂ້າງຫຼັງຂອງພວກເຮົານີ້ຄືຜາທໍ່ນໍຄຳ. ໂອເຄເນາະ. ສາມ ສອງ ໜຶ່ງ ແອັກຊັນ. ທ່ານຜູ້ຊົມ, ໃນລາຍການ Adventure Screen ຂອງພວກເຮົາ ໃນຊ່ວງສຸດທ້າຍ ມາເຖິງຂັ້ນສຸດທ້າຍແລ້ວ. ເຊິ່ງຂັ້ນສຸດທ້າຍນີ້ ພວກເຮົາໄດ້ນຳທ່ານຜູ້ຊົມມາເຖິງທີ່ຜາທໍ່ນໍຄຳ ຢູ່ຂ້າງຫຼັງຂອງພວກເຮົານີ້. ຖ້າທ່ານຜູ້ຊົມທາງບ້ານສົນໃຈຢາກມາທ່ຽວເມືອງເຟືອງ ກໍຂໍເຊີນທ່ານຜູ້ຊົມໄດ້ມາໄດ້ເລີຍ, ເພາະວ່າເມືອງເຟືອງເປັນເມືອງທີ່ສວຍງາມ, ເປັນເມືອງທີ່ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ. ດັ່ງນັ້ນ ຄົນລາວ ຂໍເຊີນຄົນລາວທຸກຄົນຊ່ວຍປົກປັກຮັກສາຊັບພະຍາກອນປະເທດຊາດ ຊ່ອຍໆກັນ ເພື່ອຍັງຄົງໄວ້ໃຫ້ກັບລູກຫຼານຂອງພວກເຮົາ. ດັ່ງນັ້ນ ລາຍການຂອງພວກເຮົາໃນຂະນະນີ້ກໍສິ້ນສຸດແຕ່ພຽງເທົ່ານີ້. ຂ້າພະເຈົ້າກັບທີມງານຂໍກ່າວຄຳວ່າ ສະບາຍດີ.